ສະບາຍດີພໍ່ແມ່ພີ່ນ້ອງທຸກຄົນ ສະຫວັດດີ FC ມື້ນີ້ມາເຫັນເນນນ້ອຍເພິ່ນຢູ່ຜູ້ດຽວເມາະໆແມະໆຢູ່ເນາະ ຢູ່ວັດນີ້ແຫຼະພໍ່ແມ່ພີ່ນ້ອງ ກໍເລີຍຊິມາສອບຖາມເພິ່ນ. ອ້າຍໂຈບວດແຕ່ດົນແລ້ວບໍ່? ໄດ້ 2 ພັນສາ. 2 ພັນສາ 2 ພັນສານີ້ຄືຈັກປີ? 2 ປີ. 2 ປີ. ເຈົ້າຄົນທາງໃດນີ້ ຄືເວົ້າແບບຈະຄືບ້ານທວດ ບ້ານໃດ? ຄົນບ້ານນາບົງ ຄົນບ້ານອັນນີ້ນີ້ນະນີ້. ບ້ານໃດ? ບ້ານຫຍັງອັນນີ້ນີ້ນະ? ກະລາງ ສະລິ. ເອົ້າ ຄືວ່າແນວນັ້ນ? ຄລິບກ່ອນຄືວ່າຄົນບ້ານແກ້ງກອກວ່າຊັ້ນ. ເປັນຄົນບ້ານແກ້ງກອກ. ແລ້ວຕິດສຽງອ້າຍ. ອ້າຍໄປຢູ່ບ້ານກະລາງ. ກະລາງ. ອ້າຍໄປຢູ່ກະລາງ. ເອົາ ຖາມແດ່ ພໍ່ແມ່ນີ້ຢູ່ບ້ານເລີ? ແກ້ງກອກ. ພໍ່ກໍແກ້ງກອກ ແມ່ກໍແກ້ງກອກ. ເອົາ ອ້າຍຄືໄປຢູ່ກະລາງເລີຍ? ແນວໄປອັນນັ້ນ ໄປເຮັດວຽກຢູ່ພຸ້ນ. ອໍ ກໍເລີຍຕິດພາສາລາວ. ຕິດພາສາ ເວົ້າແບບລາວເລີຍເນາະ. ໂດຍ ອ້າຍໂຈຕົ້ນນີ້ອາຍຸຈັກປີແລ້ວດຽວນີ້ຮະ? 12. 12 ປີ. ອ້າຍໂຈຕົ້ນບວດຕັ້ງແຕ່ອາຍຸຈັກປີ? ຫວ່າງຊິເຂົ້າພັນສາ. ເຂົ້າພັນສາປີນີ້? ບໍ່ ຫວ່າງເຂົ້າພັນສາປີນະ ປີກ່ອນພຸ້ນ. ໄດ້ 2 ພັນສາ ກະເຈົ້າກໍບວດຕັ້ງແຕ່ອາຍຸ 10 ປີເນາະ. ແມ່ນບໍ່? ແຕ່ 10 ປີ. ອ້າຍໂຈຕົ້ນນີ້ມີອ້າຍນ້ອງນຳກັນຈັກຄົນຊະ? ນ້ອງສອງ ຜູ້ຍິງສອງ. ຜູ້ຍິງໝົດສອງເລີຍ. ຜູ້ຊາຍ ອ້າຍເດ? ອ້າຍສີ່. ອ້າຍສີ່ຄົນ. ປາຕິໂທ ມີຜູ້ບວດຢູ່ບໍ່ອ້າຍເຈົ້າ? ມີ ແຕ່ກະສິກ. ອໍ ຕະກີ້ບວດຢູ່ວັດໃຫຍ່ ແລ້ວກໍສິກແລ້ວ. ອໍ ພໍດີ ເຮັດແນວໃດຊະ ຈຶ່ງຕັດສິນໃຈມາບວດນີ້? ບວດນຳອ້າຍຕະກີ້ ແລ້ວອ້າຍພາກັນສິກເບິດເລີຍ. ອໍ ອ້າຍພາກັນສິກໝົດ. ເຫັນອ້າຍບວດ ລັກສິກ. ອໍ ເຫັນ ພໍ່ປານັ້ນເດ້. ອໍ ເຫັນອ້າຍບວດແລ້ວກໍບວດນຳອ້າຍເລີຍ. ແລ້ວກໍຢາກຮຽນໜັງສືນີ້ບໍ່ ທຳອິດນີ້? ອໍ ເພາະວ່າຢູ່ນອກກໍຄືຊິຮຽນຍາກເນາະ. ຄອບຄົວເດ? ຖານະຄອບຄົວນີ້ແບບວ່າອຸດົມສົມບູນບໍ່ ຫຼືແບບໃດ ຫຼືແບບຂາດໆເຂີນໆປະມານນີ້? ອຸດົມສົມບູນຢູ່. ພໍຢູ່ພໍກິນເນາະ. ອໍ ແລ້ວເຫັນເພິ່ນບວດແລ້ວກໍຢາກໄປຮ່ຳໄປຮຽນແບບຊີ້ບໍ່? ໂອ້ ເພາະວ່າຢູ່ວັດໃຫຍ່ຫັ້ນມີໂຮງຮຽນສົງເນາະ. ບວດເຂົ້າມາແລ້ວຮຽນຢູ່ໂຮງຮຽນສົງເລີຍ. ໂອ້ ຕອນຕະກີ້ຫັ້ນໄປຮຽນຢູ່ນອກ ກໍຕອນຍັງບໍ່ທັນບວດນະ ຮຽນນຳພໍ່ອອກແມ່ອອກເລີຍ. ນຳແມ່ອອກ. ລະຫວ່າງຕອນບວດກັບຕອນບໍ່ທັນບວດ ໂຕໃດແບບມ່ວນກວ່າກັນ? ຕອນບວດມ່ວນກວ່າ. ຕອນບວດມ່ວນກວ່າ. ຕອນໄປບວດນີ້ບໍ່ຢາກມ່ວນປານໃດ. ເປັນໄດຄືວ່ານັ້ນ? ຈັກມັນເປັນຫຍັງແຫຼະ. ອໍ ມັນບໍ່ມ່ວນເລີຍ. ໄປຫຼິ້ນເດ້ຊະ ໄປຫຼິ້ນ. ໄປຫຼິ້ນກໍບໍ່ຢາກມ່ວນປານໃດ. ຄືຢູ່ວັດບັດນີ້ສະຫງົບບໍ່? ຢູ່ຜູ້ດຽວເດ້ຊະ ມ່ວນຢູ່ບໍ່? ບໍ່ຢາກມ່ວນນະ ນີ້ກໍຫຼິ້ນກັບໝາໜ້ອຍຫັ້ນແຫຼະ. ຫຼິ້ນກັບໝາໜ້ອຍ. ເພາະວ່າເພິ່ນກະ ຕອນນີ້ຫັ້ນຄື ຫຼັງຈາກທີ່ບວດຢູ່ໃນວັດແກ້ງກອກແລ້ວ ໄປຢູ່ວັດໃດຕໍ່ບັດນີ້? ບວດໂນນສົມບັດ. ໂນນສົມບັດ ຂຶ້ນກັບບ້ານໃດບັດໂນນສົມບັດ? ວັດທາງຊຸຍນີ້ເດ້. ໂອ້ ທາງຊຸຍເນາະ. ໂອ້ ໄປຢູ່ນຳຍາທ່ານ. ອໍ ແລ້ວກະຫຼັງຈາກນັ້ນເດ້ຊະ ບັດໄປໂຮງຮຽນເດ້ຊະ? ໄປໂຮງຮຽນກໍເຂົາເຈົ້າກໍມາສົ່ງ. ໂອ້ ທ່ຽວມາວັດແກ້ງກອກພີ້ ວັດໃຫຍ່ພີ້. ຊີວິດອ້າຍໂຈຜູ້ໜຶ່ງເນາະ. ຍາທ່ານເພິ່ນໃຫ້ມີຄົນມາສົ່ງຕະຫຼອດເລີຍບໍ່? ແນວນີ້ບໍ່ໄດ້ໄປແລ້ວ. ເປັນໃດ? ເພິ່ນບໍ່ໃຫ້ໄປ. ເພິ່ນໃຫ້ພັກຜ່ອນກ່ອນ ມາອັນບຳບັດນຳຍາທ່ານເນາະ. ຄິດຮອດພໍ່ຄິດຮອດແມ່ຢູ່ບໍ່? ເຮັດໃດຊະຄິດຮອດເພິ່ນ? ກໍອົດເອົານີ້ແຫຼະ. ອົດເອົາ ບໍ່ໄຫ້ບໍ່? ບໍ່ເຄີຍໄຫ້ເລີຍ. ໂອ້ ເກັ່ງແທ້. ປົກກະຕິເດັກນ້ອຍອາຍຸ 12 ຂວບນີ້ ຄິດຮອດພໍ່ຄິດຮອດແມ່ນີ້ໄຫ້ເດ້ ຂ້ອຍວ່າ. ອັນນີ້ບໍ່ໄຫ້ເລີຍ. ຈຸດຕົ້ນ ມາຢູ່ພີ້ໄດ້ຈັກມື້ແຫຼະ ຢູ່ບ້ານຕາແລວນີ້ ມານຳຍາທ່ານນີ້? ປະມານສີ່ຫ້າມື້ນີ້ແຫຼະ. ອໍ ຍາທ່ານເພິ່ນມາບີບເນາະ. ເພິ່ນມານວດ. ອໍ ເພິ່ນມານວດ ມານີ້ເສັ້ນນີ້ນະທຸກຄົນ ບີບເສັ້ນ ບີບອັນນັ້ນເນາະ. ເພິ່ນກະ ພໍ່ໝໍກະຮຽນມາແຕ່ປະເທດໄທພຸ້ນແຫຼະ ແລ້ວເພິ່ນກະມາຢູ່ບ້ານ ໂອ້ ຫຼາຍປີແລ້ວແຫຼະ ເພິ່ນກະເລີຍບີບນວດໃຫ້ຄົນທີ່ເປັນອຳມະພາດນະທຸກຄົນ. ອ້າຍເຈົ້າຕົ້ນກໍຄິດຮອດພໍ່ຄິດຮອດແມ່ຢູ່ເນາະ. ຢ້ານວ່າເຈົ້າເປັນຄົນແຖວບ້ານຂ້ອຍພຸ້ນຕະເນາະ ແຖວສາລີກະລາຂອງຜູ້ ບໍ່ແມ່ນເນາະ ໄປຢູ່ນຳອ້າຍຊື່. ອໍ ອ້າຍເຈົ້າຢູ່ໃສຊະຕອນນີ້? ອ້າຍກໍຢູ່ກະລາພຸ້ນແຫຼະ. ເອີ ເອົາເມຍແລ້ວບໍ່? ເອື້ອຍກໍໄປຢູ່ພຸ້ນ. ຮະ? ເອື້ອຍ. ເອື້ອຍ. ເອື້ອຍໄປເອົາຜົວຢູ່ພຸ້ນ ອ້າຍກໍໄປເອົາເມຍຢູ່ພຸ້ນ. ໄດ້ເຮັດວຽກແຖວນັ້ນເລີຍ. ເຈົ້າບໍ່ໄດ້ໄປຢາມເຂົານະ? ມັນເຂົາເຈົ້າມາຢາມ. ເຄີຍຈະໄປຢູ່ບໍ່? ເຄີຍ. ໄປຢູ່ບໍ່ລະ ຊິພາໄປ? ໄກບໍ່ລະບ້ານເຂົາ? ໄກ. ໄກເຕີບ. ອໍ ຊິພາໄປຮອດຢູ່ບໍ່ຄັນໄກ? ຊິມີແຕ່ຄຳຫວັງແລ້ວຄັນໄກ ຢ້ານວ່າໄກຊະດອກ. ໝົດມື້ບໍ່ໄປນີ້? ບໍ່ໝົດ. ບາງທີກໍມື້ໜຶ່ງ. ມື້ໜຶ່ງກໍຮອດແລ້ວເນາະ. ເອີ ລະຫວ່າງຢູ່ວັດແກ້ງກອກກັບວັດໂນນສົມບັດ ໂຕໃດມ່ວນ? ແກ້ງກອກ. ເອີຍ ບໍ່ແມ່ນ ໂນນສົມບັດ. ລະຫວ່າງວັດໂນນສົມບັດກັບວັດໃໝ່ຕາແຫຼວ ໂຕໃດມ່ວນ? ກັບວັດນີ້. ບໍ່ຮູ້. ຮະ? ຍັງຢູ່ບໍ່ດົນເນາະ ຍັງຢູ່ບໍ່ດົນກໍບໍ່ຮູ້ຈັກແຫຼະ. ເອີ ໄອ້ໂຈ້ເພິ່ນກໍຢູ່ນີ້ແຫຼະນີ້ ກວາດໃບບົງໃບໄມ້ເນາະ ຍາມເຊົ້າເພິ່ນກໍກວາດແຫຼະກີ້ໜຶ່ງນີ້ ກໍເລີຍວ່າ ເອີ ນັ່ງຖາມເພິ່ນກ່ອນຄາວໜຶ່ງເນາະ. ກໍຄືຊີວິດໂຈ້ນ້ອຍ ຫຼືວ່າເນນນ້ອຍ ເພື່ອຊິໄດ້ໃຫຍ່ມາ ເພື່ອຊິມີຄວາມຮູ້ນີ້ ໂອ້ຍ ຍາກຫຼາຍ ພໍ່ແມ່ພີ່ນ້ອງເອີຍ ເພື່ອຊິຜ່ານພົ້ນ ຮຽນໜັງສືຕ່າງໆເນາະ. ດຽວນີ້ຮຽນຮອດໃສລະຊະ ຮຽນສູດ ຮຽນເທດນີ້? ພາຫຸງ. ພາຫຸງ. ເລົ່າໄດ້ຢູ່ບໍ່? ຢາກໄດ້ປານໃດດອກ. ໂອ້ ລອງເບິ່ງດູຈັກບາດໜຶ່ງ. ບໍ່ໄດ້. ໄດ້ນະ. ອີຫຍັງແດ່ຈະໄດ້? ກຸສະລາ. ກຸສະລາຍັງບໍ່ໄດ້. ເອີ ພາຫຸງ. ອີຫຍັງ? ຍັງບໍ່ໄດ້. ໄດ້ແຕ່ພາຫຸງນີ້. ພາຫຸງຊື່ໆນີ້. ຍາພາຫຸງສະຫັດສະມາພິນິມເມຕະສາຫຸຕັນຕັງ ໄດ້ຢູ່ບໍ່? ຫາກຳລັງຮຽນ. ໂອ້ ເພິ່ນຫາກຳລັງເລີ່ມຮຽນ ພໍ່ແມ່ພີ່ນ້ອງ. ນັ້ນແຫຼະ ກໍອົດທົນເດີ ເນນນ້ອຍເອີຍ ໂຈ້ນ້ອຍ ໂຈ້ຕົ້ນເອີຍ ເພື່ອຊິຮຽນຈົບ. ໂອ້ ຍັງຫຼາຍເດ້ ມຸງຄຸນເດ້ ມຸງຄຸນກໍຍັງບໍ່ຈົບ ພຸ້ນ ຫຼາຍເດ້ ພໍ່ແມ່ພີ່ນ້ອງ ຮຽນສູດຮຽນເທດ ຕັ້ງໃຈແຫຼະ. ເຂົາເຈົ້າຕັ້ງໃຈນີ້ ຂ້ອຍວ່າ ໂອ້ ອະນາຄົດນີ້ເປັນຍາທ່ານໃຫຍ່ເລີຍເດ້ນີ້. ມີຄວາມຂະຫຍັນ ມີຄວາມອົດທົນນະ ເບິ່ງເພິ່ນນີ້ ບວດແຕ່ອາຍຸ 10 ປີເດ້ເນາະ. 10 ປີເດ້ ເພາະວ່າ 2 ພັນສາເດ້ 11 12 ດຽວນີ້ກໍ 12 ປີເນາະ. ເພິ່ນຂະຫຍັນເດ້ທຸກຄົນເດ້ ອົດທົນເນາະ. ເຫັນພໍ່ອອກແມ່ອອກເພິ່ນມາເຮັດມານັ້ນ ເພິ່ນກໍເຮັດວຽກເຮັດນັ້ນຊ່ອຍເດ້. ມື້ນີ້ເພິ່ນບໍ່ໄດ້ມາເອົາໃບໄມ້ເນາະ ມື້ນີ້ເນາະ ແຕ່ເກົ່າເພິ່ນມາຫຸບໃບໄມ້. ທຸກຄົນເອີຍ ໄປຫາກວາດໃບໄມ້ກັນເດີ. ໂອ້ ຫາກວາດໃບໄມ້ແລ້ວເນາະ. ໂອ້ ໄປໆໆ ຈ້ະ ດຽວຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ ພໍ່ແມ່ພີ່ນ້ອງເດີ. ຝາກອ້າຍໂຈ້ຕົ້ນແດ່ເດີພີ່ນ້ອງເນາະ. ບ່າວບັ້ງກໍເຂົ້າມາເຫັນເພິ່ນແລ້ວກໍ ເອີ ດຽວຖ່າຍຄລິບໃຫ້ເບິ່ງ ກະບໍ່ຕ່າງຫຍັງກັບສາຍຟ້າດອກທຸກຄົນເອີຍ. ຊີວິດເພິ່ນກໍໄດ້ ແຕ່ກະເພິ່ນກໍອາໄສວັດວາຄືກັນກັບບ່າວບັ້ງແຕ່ເກົ່າຫັ້ນແຫຼະທຸກຄົນ. ກວາດຜູ້ດຽວເນາະ ເພື່ອຊິຮ້ອນ ຍັງຫຼາຍຢູ່ເດ້ພຸ້ນ. ໄປ ຊິກວາດຊ່ອຍດອກ ກວາດຊ່ອຍອ້າຍໂຈ້ຕົ້ນກ່ອນ ເພື່ອຊິໄດ້ກິນຂະໜົມທຸກຄົນ. ມາເດີ ມາກວາດໃບໄມ້ຊ່ອຍເພິ່ນນີ້ ກວາດໃບໄມ້ກິນຂະໜົມໜ້ອຍ ໂຈ້ຕົ້ນເນາະ. ໂຈ້ຕົ້ນໄດ້ຂະໜົມເພິ່ນຊິປັນໃຫ້ກິນຢູ່ດອກ. ນີ້ມາກວາດຊ່ອຍເພິ່ນເດີນີ້. ໄຄຢູ່ມັນມີລົມເນາະ ຖ້າມັນລົມນີ້ ໂຈ້ຕົ້ນຊິກວາດຍາກຢູ່ເດ້. ອັນນີ້ມັນບໍ່ລົມ ກວາດໄດ້ສະບາຍ. ໂອ້ ຜ້າສະບົງກະເກົ່າມີຈັງຫະ. ນຸ່ງເປັນຢູ່ບໍ່ຜ້າສະບົງນະ? ເອີ ມື້ນັ້ນຂ້ອຍໄປເມືອງຊົນ ແລ້ວຂ້ອຍເຫັນອ້າຍໂຈໄປເດີນທຸດົງ ເຫັນເພິ່ນມາທາງພີ້ບໍ່? ຫຼາຍເດ້ ສ່ຳເຈົ້ານີ້ ອ້າຍໂຈ ເປັນ 10 ອົງພຸ້ນ ຍ່າງໄປນຳຍາຄູຫາ ໄປບິນບາດຍາມເຊົ້າຫັ້ນເດ້. ເຫັນເພິ່ນຍ່າງໄປ ໂອ້ ເປັນຕາແພງທຸກຄົນເອີຍ ເປັນຕາສະອອນເນາະ ໜ້າຊື່ນຊົມ ແລ້ວກະອະນຸໂມທະນາບຸນ. ບ່າວຫວ່າງເຫັນແລ້ວກະຖວາຍນ້ຳມື້ນະ ຖວາຍນ້ຳໄປແພັກໜຶ່ງທຸກຄົນ ດຽວຊິເອົາຂຶ້ນຢູ່ໃນຄລິບນີ້ເລີຍເດີ. ເພາະວ່າບ່າວຫວ່າງກະຊິເອົາໄປໂລມໃສ່ຄລິບອື່ນກະມັນບໍ່ຄືນະ ກະເລີຍຊິເອົາມາໂລມໃສ່ໃນຄລິບນີ້ເລີຍທຸກຄົນເອີຍ. ມາແລ້ວກະມາເຫັນໂຈຕົ້ນກະເປັນຕາແພງເນາະ ອ້າຍໂຈນ້ອຍກຳລັງຮ່ຳຮຽນເນາະ ກຳລັງສຶກສາຮ່ຳຮຽນນະທຸກຄົນ ເພື່ອຊີວິດເນາະ ເພື່ອຊີວິດການເປັນຢູ່ຂອງອ້າຍໂຈນີ້ແຫຼະ. ບ່າວຫວ່າງຢາກໃຫ້ເຫັນວິຖີຊີວິດຂອງໄທເພິ່ນປະມານນີ້ແຫຼະ. ຄັ້ງແລກເລີຍບໍ່ ໂຈຕົ້ນໄດ້ມາຢູ່ວັດນີ້ຮະ? ບໍ່ຄິດຮອດບ້ານນະ? ຮະ? ຄິດຮອດວັດນັ້ນແຫຼະ ທຳມະດາແມ່ນບໍ່? ວ່າຍອມໃຈເລີຍທຸກຄົນ ເພິ່ນກະບໍ່ໄດ້ມີຄວາມແບບຄ້ອຍຄະນິງທາງພຸ້ນນະທຸກຄົນ. ປົກກະຕິເດັກນ້ອຍສ່ຳນີ້ ແຕ່ຂະໜາດບ່າວຫວ່າງໄປຢູ່ໄກກະຍັງຄິດຮອດບ້ານ. ເຂົາຕັດໄມ້ຊັ້ນ. ໃບໄມ້ ເອົາໄປເຮັດຝຸ່ນເນາະ. ເຄີຍໄປຢູ່ບໍ່? ເຄີຍໄປຫາໂຈຄຸນໄຊ ໂຈຫອມແພງບໍ່? ເຄີຍເລີຍ. ເຄີຍເຫັນເພິ່ນຢູ່ບໍ່? ອັນນີ້ເຮົາກະຊິໄດ້ມາອະນາໄມກັບໂຈຕົ້ນຢູ່ນີ້ອີກ ພໍ່ແມ່ພີ່ນ້ອງ ກໍຄືປັດກວາດຢູ່ບ່ອນນີ້ນີ້ນະ. ເອົາຫ້ອຍກ່ອນ ຈັກໜ່ອຍເຮົາຈັ່ງເອົາໃສ່ຖົງຢາງ. ຊິໄດ້ພາກັນທຳຄວາມສະອາດຢູ່ນີ້ກ່ອນເດີ ພໍ່ແມ່ພີ່ນ້ອງ ຢູ່ທາດຍາທ່ານນີ້ແຫຼະເນາະ. ນີ້ຖົງຢາງນະ ຖົງຢາງຊື້ໄດ້ ຂ້ອຍຊື້ໄດ້ເອງແຕ່ ມາ ມາດຽວນຳ ນີ້ ເອົາກ່ອນເດີ. ໄລຍະສາຍຕານະ. ຍັງນ້ອຍເນາະ. ເອົາເລີຍ ເອົາມາ. ຕັດກ່ອນ. ອັນນັ້ນ ຕະກີ້ຄືມີຊຸມຄານ. ມີຊຸມຄານເດ້ ບ້ານຕາແລວເດ້ ຊຸມຄານບ້ານຕາແລວ. ບໍ່ໄດ້ແປກອັນໃສ່. ໂອ້ ໝົດ ໝົດ ມັນໄປໄດ້ບໍ່ ໝົດຫຼາຍ ໝົດກໍບໍ່ແມ່ນໝົດແດງ ເອົາມາຈົວ ເອົາມາຈົວ ມັນກັດໄດ໋. ມັນກັດ ມັນກັດລົງມາ. ກໍແຄ່ມັນກັດ ກັດ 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 ວ້າວ. ໝົດຫຼາຍ ໝົດຫຼາຍຕົວນີ້. ເບິ່ງເດ້ ໃຫ້ຄິດເດ້ ທຳຄວາມສະອາດກ່ອນ. ໂອ້ ສຽງເນາະ ສຽງກ້ອງ. ຈັກໂມງແລ້ວນີ້? 10. ແມ່ນສິ ມັນກັດດີນະ. ມັນກັດກູ ມັນກັດກູນະ. ວ່າກະໂຫຼກນະ. ມັນກັດກູນະ. ກະໂຫຼກ. ໝົດໄດ້ໂດນໃຫຍ່. ມັນຖິ້ມລະເບີດໃສ່ເດ້. ມີແຕ່ບັກກະແລມນີ້ນະ. ບໍ່ຢຽບແລ້ວ ມັນແຕກໃສ່ຄົນມັນຖິ້ມ. ເຂົ້າໄປ ແມ່ເອົາແຕ່ກະແຈນີ້ບໍ່ໃຫ້ ກະແຈອັນນັ້ນນີ້ລະ. ພວກກະມີນຳມາວາງເບີ. ຫຶ? ນີ້ພວກກະມີ. ຫຍັງ? ວ່າ ຈັບມາແດ່ໂທລະສັບ. ຖ່າຍເລີຍ ມາເລີຍ. ຖູພື້ນກ່ອນເດີພີ່ນ້ອງ. ມັນກະບັກຫຼາຍ. ມັນເຂົ້າໄດ້ຫຼາຍຢູ່ຕົວະ. ມັນຊຸ່ມມັນອັນນີ້ ມັນຊຸ່ມອັນນີ້. ອີຫຍັງມາກັດທ້ອງໝົດຫາຍ. ມີແຕ່ຮອຍຕີນ ໄປຂອງເພິ່ນເລີຍ. ໂອເຄ ປິດ. ໄປແລ້ວບັດນີ້ ເຈົ້າຕົ້ນມາເປັນໝູ່ ມາຖືເຄື່ອງໄປນຳ ໄປ ກັບບັດນີ້ ເຮົາຊິ ເອົາ ອັນນີ້ກໍຄືເຮັດວຽກເຮັດຫຍັງກໍແລ້ວແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ ໄປປັດທາດແລ້ວກໍປັດຊິມ ບ່ອນນີ້ຄືບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງ. ກະຂອບບຸນຂອບຄຸນ FC ພໍ່ແມ່ພີ່ນ້ອງເນາະ ທີ່ເບິ່ງໂຄສະນາໃຫ້ ແລ້ວກະບໍ່ຂ້າມໂຄສະນາໃຫ້ບ່າວບ່າງເນາະ ບ່າວບ່າງຂອບພະຄຸນໝົດທຸກຄົນເດີ. ຄລິບນີ້ກໍໄດ້ເນາະ ຊິໄດ້ຈົບຄລິບໄວ້ພຽງສ່ຳນີ້ ອຳລາພາຈາກເນາະ ວິດີໂອໜ້າພໍ້ກັນໃໝ່ທຸກຄົນເນາະ. ບ່າວບ່າງກໍຊິໄດ້ກັບເມືອເຮືອນກ່ອນ ມື້ນີ້ມາອະນາໄມຊ່ອຍເພິ່ນສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ດຽວວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງ ຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆເດີເນາະ ກັບກ່ອນບາດນີ້.